ໃນວັນທີ 11 ກຸມພາ 2026 ນີ້, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ຈຳນວນ 14 ທ່ານ, ຍິງສາມທ່ານ, ສືບຕໍ່ເຄື່ອນໄຫວໂຄສະນາຫາສຽງ ແລະ ສະເໜີໂຕ ຢູ່ບ້ານລະຮ່າງ ຈຸດສຸມອາຕຸກ ເມືອງສະໝວຍ, ນຳພາໂດຍທ່ານ ທອງດີ ຈັນທະວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຄະນະກຳມະການເລືອກຕັ້ງຂັ້ນແຂວງ, ຫົວໜ້າອະນຸກຳມະການໂຄສະນາປຸກລະດົມຂະບວນການຂັ້ນແຂວງ, ທ່ານ ຂັນໄຊ ລັດຖະເຮົາ ຮອງປະທານສະພາປະຊາຊົນແຂວງ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດ ຈຳນວນ 14 ທ່ານ ແລະ ຄະນະກຳມະການເລືອກຕັ້ງຂັ້ນແຂວງ, ຂັ້ນເມືອງ, ບັນດາອະນຸກຳມະການຕ່າງໆ ແລະ ຄະນະຮັບຜິດຊອບ, ຕະຫຼອດຮອດອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ການລົງຫາສຽງໃນຄັ້ງນີ້, ບັນດາທ່ານຜູ້ສະໝັກຈຳນວນ 14 ທ່ານ ກໍໄດ້ສະແດງຄວາມຢ້ຽມຢາມຖາມຂ່າວ ແລະ ສະແດງຄວາມດີອົກດີໃຈ ທີ່ໄດ້ລົງພົບປະຜູ້ມີສິດເລືອກຕັ້ງ, ທັງໄດ້ສະເໜີໂຕ, ແນະນຳຕົນເອງ, ຊື່, ປະຫວັດການເຄື່ອນໄຫວໃນແຕ່ລະໄລຍະ, ໜ້າທີ່ຄວາມຮັບຜິດຊອບ, ຄວາມໝາຍຄວາມສຳຄັນໃນບັດເລືອກຕັ້ງ, ສະເໜີຈຸດປະສົງ, ເຈດຈຳນົງ ແລະ ແນວຄິດໃນວຽກງານທີ່ຕົນຮັບຜິດຊອບ ທີ່ຈະສ້າງເງື່ອນໄຂນຳສະເໜີຕໍ່ສະພາແຫ່ງຊາດ ເພື່ອຂົນຂວາຍ, ດຶງດູດໃນການສ້າງສາພັດທະນາແຂວງສາລະວັນ ຖ້າໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ນີ້, ທັງໄດ້ຍົກໃຫ້ເຫັນພາລະບົດບາດ, ສິດ, ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງການເລືອກຕັ້ງສະມາຊິກສະພາແຫ່ງຊາດ, ກໍເພື່ອເປັນການປັບປຸງກົນໄກການບໍລິຫານລັດ ໃຫ້ກາຍເປັນອຳນາດລັດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການຫັນປ່ຽນ ແລະ ການພັດທະນາດີຂຶ້ນ, ສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ ທີ່ຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ທັງນີ້ກໍເພື່ອໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໄດ້ຕາມຄາດໝາຍ 400 ສ່ວນຮ້ອຍ. ແລະ ໃນຕອນບ່າຍຂອງວັນດຽວກັນ ກໍໄດ້ສືບຕໍ່ລົງໂຄສະນາຫາສຽງຢູ່ຈຸດເທດສະບານ ເປັນຈຸດທີສອງຂອງເມືອງ, ເຊິ່ງທົ່ວແຂວງມີຈຸດໂຄສະນາຫາສຽງທັງໝົດ 18 ຈຸດ.